ທ່ານນາຍົກລັດຖະມົນຕີຕ້ອນຮັບການເຂົ້າຢ້ຽມຄຳນັບຂອງຜູ້ແທນອົງການໄຈກາປະເທດຍີ່ປຸ່ນ ໃນໂອກາດມາເຄື່ອນໄຫວວຽກງານຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນຕອນແລງຂອງວັນທີ 28 ເມສາ 2026 ທີ່ສຳນັກງານນາຍົກລັດຖະມົນຕີ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານນາງ ມິຢາຊາກິ ກາຊູຣະ ຮອງປະທານອາວຸໂສອົງການຮ່ວມມືສາກົນຍີ່ປຸ່ນ ຫຼື ໄຈກາ ຈາກສຳນັກງານໃຫຍ່ທີ່ໂຕກຽວ ປະເທດຍີ່ປຸ່ນ ພ້ອມຄະນະ ທີ່ເດີນທາງມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອຕິດຕາມສະພາບການຊ່ວຍເຫຼືອຂອງລັດຖະບານຍີ່ປຸ່ນໃຫ້ແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນໂອກາດນີ້, ທ່ານນາຍົກລັດຖະມົນຕີໄດ້ສະແດງຄວາມຍິນດີຕ້ອນຮັບ ແລະ ຊົມເຊີຍ, ພ້ອມທັງຕີລາຄາສູງຕໍ່ສາຍພົວພັນຮ່ວມມືສອງຝ່າຍລາວ-ຍີ່ປຸ່ນ ໃນໄລຍະທີ່ຜ່ານມາ ທີ່ໄດ້ສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ. ການແລກປ່ຽນຢ້ຽມຢາມຂອງຜູ້ນຳ ແລະ ຄະນະຜູ້ແທນຂະແໜງການຕ່າງໆໃນທຸກລະດັບຂອງສອງປະເທດ ນັບມື້ນັບເພີ່ມຂຶ້ນ. ພິເສດໃນເດືອນພະຈິກ ປີ 2025 ທີ່ຜ່ານມາ, ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ໄດ້ຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ, ຖືເປັນເຫດການທີ່ສຳຄັນຫຼາຍເພື່ອສະເຫຼີມສະຫຼອງວັນສຳຄັນຕ່າງໆ ແລະ ເປັນສັນຍະລັກສຳຄັນຕໍ່ສາຍພົວພັນຮ່ວມມືຂອງສອງຊາດ ລາວ-ຍີ່ປຸ່ນ. ໃນການຊ່ວຍເຫຼືອຂອງຍີ່ປຸ່ນແມ່ນຢູ່ອັນດັບໜຶ່ງຂອງການຊ່ວຍເຫຼືອຮ່ວມມືສອງຝ່າຍຂອງບັນດາຄູ່ຮ່ວມພັດທະນາໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍສະເພາະໄລຍະແຕ່ປີ 2019 ຫາ 2024 ໂດຍໄດ້ສຸມທຶນຮອນເຂົ້າໃນຂະແໜງການຕ່າງໆ ເຊັ່ນ ສຶກສາ, ສາທາລະນະສຸກ, ພັດທະນາພື້ນຖານໂຄງລ່າງເສດຖະກິດ, ວຽກງານພັດທະນາກະສິກຳ, ປ່າໄມ້ ແລະ ອື່ນໆ. ທັງໝົດນັ້ນແມ່ນສອດຄ່ອງຕາມແຜນງານໂຄງການບຸລິມະສິດຂອງລັດຖະບານ ສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍຜ່ານຮູບແບບໂຄງການຊ່ວຍເຫຼືອດ້ານເຕັກນິກວິຊາການ, ຝຶກອົບຮົມໄລຍະສັ້ນ ແລະ ໄລຍະຍາວ, ໂຄງການຊ່ວຍເຫຼືອນອກໂຄງການ, ໂຄງການຊ່ວຍເຫຼືອຂັ້ນພື້ນຖານ, ໂຄງການຊ່ວຍເຫຼືອຜ່ານອົງການຈັດຕັ້ງສາກົນ ແລະ UXO, ໂຄງການກໍ່ສ້າງດ້ວຍທຶນຊ່ວຍເຫຼືອລ້າ ແລະ ເງິນກູ້ຢືມດອກເບ້ຍຜ່ອນຜັນ. ພ້ອມນັ້ນ, ທ່ານນາງ ມິຢາຊາກິ ກາຊູຣະ ຮອງປະທານອາວຸໂສອົງການຮ່ວມມືສາກົນຍີ່ປຸ່ນ ຫຼື ໄຈກາ ຈາກສຳນັກງານໃຫຍ່ໂຕກຽວ ປະເທດຍີ່ປຸ່ນ ກໍໄດ້ແຈ້ງໃຫ້ທ່ານນາຍົກລັດຖະມົນຕີຮັບຊາບເຖິງການມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງທ່ານນາຍົກລັດຖະມົນຕີ. ຜົນສຳເລັດໃນການຮ່ວມມືລະຫວ່າງຍີ່ປຸ່ນ ແລະ ລາວ ໂດຍຜ່ານອົງການໄຈກາ, ເຊິ່ງອົງການໄຈກາຍິນດີທີ່ຈະສືບຕໍ່ໃຫ້ການສະໜັບສະໜູນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ກໍຄືການຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາຂອງສາທາລະນະລັດປະຊາທິປະໄຕປະຊາຊົນລາວ.